ເນາະ ຕັ້ງແຕ່ມື້ຈົກຢາງພາລາອອກ ອີ່ແມ່ຫາກະໄດ້ສອງມີດ ກັບມື້ນີ້ມີດແມ່ນບໍ່? ແມ່ນ ແມ່ຫາກະໄດ້ສອງມີດ ມື້ນີ້ວັນທີ 20 ຫາກະໄດ້ສອງມີດທຸກຄົນ ເພາະວ່າເນື່ອງຈາກພັກກິນປີໃໝ່ແດ່ ຝົນຕົກແດ່ແມ່ນບໍ່? ສົງການປີນີ້ທຸກຄົນໄປຫຼິ້ນຢູ່ໃສ? ປາດ ຢູ່ຫຼວງພະບາງປີນີ້ກະຄຶກຄື້ນເດີ ຢູ່ນະຄອນຫຼວງກະຄຶກຄື້ນຄືກັນ. ນີ້ ນ້ຳເຕັມເລີຍ ໄປທ່ຽວກິກ ພາທຸກຄົນໄປ. ຢູ່ຈຳປາສັກກໍຄືວ່າເຫັນຄຶກຄື້ນຢູ່. ໂອ້ ບໍ່ຄຶກຄື້ນເດີ ຄຶກຄື້ນບັກຄັກໜຶ່ງຢູ່ຈຳປາສັກ ຢູ່ປາກເຊ ຢູ່ປາກ ເມືອງປາກເຊ ຢູ່ເມືອງປາກເຊ. ໄປ ລະຊິພາກັນຂຶ້ນໄປຫຼິ້ນຢູ່ຫັ້ນລະ ເພິ່ນບໍ່ເອົາລົດເທີ ແມ່ໂກະບໍ່ໃຫ້ໄປ. ເຫັນອ້າຍຄຳໄພ ເຫັນຜົວອານິງ. ຮະ? ວ່າເຫັນອ້າຍຄຳໄພ ເຫັນຜົວອານິງລົງເຟສຢູ່ ຄືວ່າຄັກໆ. ຜົວອານິງມາຊັ້ນບໍ? ບໍ່ຮູ້ເດ້. ຜົວເອື້ອຍໝີ. ຜົວເອື້ອຍໝີລົງຫັ້ນ ແມ່ນເຮົາໄປຫຼິ້ນນຳກັນຫັ້ນແຫຼະ. ຜົວເອື້ອຍໝີບໍ່ຄືເຮົານະ. ສ່ວນອ້າຍຄຳໄພເພິ່ນຫຼິ້ນຢູ່ປາກເຊ. ໂອ້ ນ້ຳເຕັມເລີຍ. ຟ້າຈັກຈັ່ນກະຮ້ອງດັງໆ ຢູ່ໃນສວນຢາງແຮງຄືຊິຟົດຂະໜາດເລີຍເນາະແມ່ເນາະ. ນີ້ຮອດສວນຢາງລະເດີ ມີໂຕທາກແລ້ວບໍ່ແມ່? ມັນຈະໃສ່ໂສ້ງຂາສັ້ນ ຊັ້ນກໍຄິດວ່າມີທາກລະ. ຕຽມຮືຂາຂຶ້ນເດ້ບັດນີ້ທຸກຄົນເອີຍ. ນີ້ ສວນຢາງ ອ້າວ ສວນຢາງລົ້ມອີກ ລົ້ມມືເດີ ດົນລະຕິນີ້. ໂອ້ ຕົ້ນທີ່ມັນຕາຍຫັ້ນເນາະ. ຢາງພາລາອີ່ແມ່ເບິ່ງ ບໍ່ຢອດກະໄດ້ຕິບໍ່ນັ້ນ. ໂອ້ ລືມລູກວ່າລູກຊິເອົາເກີບໂບກມາ. ກິ່ງນີ້ບໍ່ຢາກໄດ້ມາສວນຢາງ ເຫັນແຕ່ງູ ແມັກກະດຽມຍ້ອນ. ຕາມທີ່ຫຼິ້ນຕິກຕັອກລະ ເຫັນໂຕງູໃນຕິກຕັອກກະຍັງຢ້ານລະ. ອອກເບິດ. ມັນບໍ່ແຫ້ງເນາະ. ມາສວນລະເດີທຸກຄົນເດີ ຄົນສະດຸຄົນໝັ້ນລະເດີ ທ່ຽວເຈິງເລີຍ. ທ່ຽວເຈິງເລີຍ. ໃຫຍ່ມາຊິໄປດັດຮັບກ່ຽວເຂົ້າ. ຮັບກ່ຽວງາມ ເກັບອົດເອົາ. ໂອ້ ເຈີເລີຍ ຈັດສັນນີ້ເປັນຕາເກັບເທິງເນາະ ເຂົາຊິກິນເຂົ້າບໍ່ໄດ້ເນາະ. ເກັບຈົນຊິເຂົ້າລົກແຂ້ວລະ ທັງລົກລະເອົາເຫຼັກມາຮັດອີກ ຕົວນີ້ເນາະແມ່ເນາະ. ມັນເຈັບ. ຮອດແລ້ວ ໄປເບິ່ງກັນວ່າເປັນແນວໃດ. ນີ້ຮອດແລ້ວທຸກຄົນ ມາເບິ່ງກັນວ່າເປັນແນວໃດ. ແມ່ຊິເດັດເມືອໄດ້ຫວາ? ຮະ? ເປັນນ້ຳຫວານຫວາ? ອ່ອນ. ແຄ່ເພິ່ນສານພຸ້ນ ລົງທາງເກົ່າ. ຕິກກະຊິມາຕອນແນວນີ້ແຫຼະເນາະ ຕອນມັນງາມແນວນີ້ແຫຼະ. ທ່ຽວເກືອນເພື່ອນເລີຍ. ເລີຍອັນນີ້ນະ. ມັນງາມກວ່ານີ້ເດ້ ແຕ່ວ່າຝົນຕົກຖືກແມ່ນເນາະ. ມັນມອງ ມັນເປັນໜອງ ເປັນມອງ ມັນມອງ ລອດນີ້ລະບໍ່ ມີສຸຢຽບຍອດມັນໄດ້ພຸ້ນ. ໂອ້ຍ ກວ້າງ ງາມ. ແມ່ໃສ່ຮູບງາມເລີຍ ຖ່າຍຮູບງາມໆນີ້. ເອີ ຢູ່ຫັ້ນແຫຼະ. ກົດນ້ຳຈັງນະ ຝົນກໍພໍແຮງເດ້ ເລີ່ມແລ້ວແມ່ນີ້ນີ້. ມານອນເຝົ້າໄວ້ຈັກຊິ ທຸກຄົນ ເບິ່ງໆ ເບິ່ງໆ ນີ້ໆ ທຸກຄົນເຫັນບໍ່ນີ້? ນີ້ ຕໍ່ ສອງໜ່ວຍ ສາມໜ່ວຍ ຢູ່ເສີ ນ້ອຍຫັ້ນເດ້. ໂອ້ເດ້. ຄັກແທ້ວ່າ ເປັດຂາຍບໍ່ນີ້? ເອົາເສຍໄປເຮັດກິນວ່າ. ອ່ະ ຈັບຕໍ່ ຕາຍແລ້ວເດ້ ໜ່ວຍເທິງຫັ້ນເນາະ ໜ່ວຍເທິງຫັ້ນຕາຍແລ້ວ. ມັນໃສ່ອີກຫຍັງ? ເອີ ກໍໜ່ວຍນີ້ ໜ່ວຍນີ້ ໜ່ວຍນີ້. ກ້ອງເຫັນບໍ່ ຊູມເລີຍ. ຊູມກໍໄດ້ ປືດເອົາ ບໍ່ໄດ້ຢຽບຍອດມັນໄດ໋. ນີ້ຊິມາກຕະຫຼອດເດ້. ມື້ເຊົ້ານີ້ກໍ ມື້ວານນີ້ປິດເປັນເມືອກິນໜ່ວຍໜຶ່ງ ມື້ເຊົ້ານີ້ເອົາໄປໜ່ວຍໜຶ່ງ. ມັນໄດ້ເຕະໄອ້ໂຕຢູ່ຕີນຫັ້ນເດ້. ຟັກທອງ ເຕັມເລີຍ ເຕັມເລີຍ. ໂຕນີ້ແມ່ຊື້ເປັນຊອງ ແມ່ຊື້ເປັນຊອງເປັນຖົງຫັ້ນນະ. ຊູມມັນໃກ້ໆ ພຸ້ນ ນີ້ ຂຶ້ນໄປເທິງພຸ້ນນະທຸກຄົນ. ແຕ່ວ່າອັນໂຕຟາກດ້ານນີ້ເອົານຳແມ່ຫົດ ເບິ່ງຍອດມັນດູ. ຄືບໍ່ລົງຂາຍເລີຍຍອດນີ້. ອັນນີ້ວ່າຫັ້ນແຫຼະ ໄປຊື້ໂລ 16 ໃຫ້ມັນຊື້ຢູ່. ຖືກປານນັ້ນພຸ້ນນະ. ແຕ່ວ່າເອົານຳແມ່ຫົດມາປູກກໍເປັນໜ່ວຍຍາວ. ໂອ້ ຍາວຕອນຍັງນ້ອຍຊື່ໆ. ນີ້ລະເບິ່ງ ຕົວນີ້ ນີ້ ຕອນຍັງນ້ອຍລະຍາວຊື່ໆ. ເອີ ມັນເຍີະມາລະກໍບໍ່ຍາວ. ໜູກິນກໍພໍ ໜູກິນ ປັນໃຫ້ກິນເດີ. ອູ້ ມີຍອດໝາກບວບເດ້. ໂອ້ ຕາຍ ເກັບໄປ. ໂອ້ຍ ນີ້ໜາວເນາະ. ໜາວ ຝົນຕົກໜາວ. ໂອ້ ຈົນວ່າເຕັມເລີຍ ຍອດມັນນີ້ຕິ ຈົນວ່າເຕັມເນາະ. ເຮັດໃຫ້ກິນໄດ້ວ່າຍອດມັນນະ? ໃຫ້ອອໂຕ້ກິນ ຕົ້ມໃຫ້ອອໂຕ້ກິນເນາະ. ເອົາ ມີກົງເຮັດເດ້. ອັນນີ້ແມ່ນອັນໃດອີກແມ່? ເອົາ ຄືມາຈຸປູກມັນຢູ່ພີ້ນະ. ພຸ້ນແມ່ນຍອດອັນໝາກບວບ. ບໍ່ມີໜໍ່ເນາະ ໜໍ່ບໍ່ຂຶ້ນເນາະ. ໂອ້ເດ້ ເອີ ໝາກເຜັດອີ່ແມ່. ໂອ້ ແມ່ ອາດຈະປູກອີ່ພີ້ໄດ້. ຂຶ້ນຖະໜັດ. ໃສ່ໜໍ່ ໜໍ່ຢູ່ທີ່ໃນ? ຈົ່ງວ່າບໍ່ມີໜໍ່ ວ່າຊັ້ນເດ. ຂຶ້ນມານີ້ເດ. ເດ ເອົາໝາກອຶ ແກງໝາກອຶເຊີໜໍ່. ແຕ່ວ່າໜໍ່ກໍຢູ່ເຮືອນ ຢູ່ເຮືອນເດ້ ຕູ້ເຢັນກໍມີ. ອັນນີ້ມັນຂ່າ ແມ່ນບໍ່? ອ້າວ ບໍ່ແມ່ນຂ່າຫວາ? ໄອ້ແມ່ປູກຂ່າຢູ່ເຊີຊັ້ນ. ນີ້ຄິດວ່າຂ່າ ເບິ່ງໜໍ່ກ່ອນ. ເຈົ້າໜໍ່ຢູ່ໃນ ອູ້ ເດໜໍ່ ໜໍ່ນ້ອຍອັນນີ້ນະ. ອີ່ແມ່ຍ່າງມາໄດ້ຈັ່ງໃດບໍ່ຖືກເລີຍວ່າ ຄຶດເລີຍ ເມື່ອຍກໍເມື່ອຍ ເມື່ອຍກໍເໜື່ອຍ. ໂອ້ ນີ້ ເລີ່ມເຊລຟີ ຖ່າຍຮູບ. ປ້າ ທາງນີ້ບໍ່ງາມໆເນາະ. ເບິ່ງແມ່ ມືອອກດູແມ່ ເອົາມືອອກດູ ໜຶ່ງ ສອງ ສາມ ປ້າ ນີ້ນະ. ມາຊິຖ່າຍໃຫ້ກໍໄດ້. ປ້າ ທຸກຄົນ ໜ່ວຍບັກໃຫຍ່ໜຶ່ງ ທຸກຄົນ ຖ່າຍຮູບໃຫ້ແມ່ໄປພ້ອມເລີຍ. ອີອໍເປະ ເຮົາໄດ້ເຮີ ຈະຊິເຕັມໝົດເລີຍ. ໂອ້ ມີໂຈນລັກເຄື່ອງນີ້ ຊິມາອັດວິດີໂອເຂົານີ້ບໍ່ໄດ້. ໂຈນມີບໍ່ລະ? ປ້າດ ໝາກບວບນີ້ ກິນບໍ່ລອດລະ ຊິຖ່າຍລະ. ປິ່ນມາເບິ່ງດູ ຊິຖ່າຍຮູບເພິ່ນ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເຮົາຖ່າຍເຮີກໍໄດ້ລະ. ໝາກງາມໆນີ້ ງາມເອີຍ. ຂາຍບັກອຶກນ້ອຍນີ້ ຢຽບຍອດມັນລະເປັນ ມັນຕາຍເລີຍຫວາ? ບັກອຶກອີ່ສະຫວາ? ໂອ້ຍ ເຈັບຫົວເວີຍ ລາຍຕາເລີຍທຸກຄົນ. ເດ້ ຂາຍແຕ່ບັກອຶກນ້ອຍນີ້ຫວາແມ່? ອີຊາໂບ ອີຊາເບ. ກິນນຳບໍ່ທັນແຫຼະ ບັດມັນສຸກນີ້ນະເນາະແມ່ເນາະ. ບໍ່ແມ່ນ ບັດມັນແກ່. ໂອ້ ເວົ້າຜິດເຖາະຫວາ. ໂອ້ ຖ່າຍເບິ່ງນີ້ກ່ອນ ເກັບພາບເບິ່ງນີ້ກ່ອນ ງາມໆ. ໜຶ່ງ ສອງ ສາມ ຮຽບຮ້ອຍ. ຊີວິດຂອງຢູທູບເບີ ຕ້ອງເກັບພາບໃຫ້ເປັນນະຄະ ຖ້າເກັບໄມ່ເປັນກໍຄືກຸກກິກ. ໜຶ່ງ ສອງ ສາມ ຍິ້ມແດ່ບັກອຶ. ສອງ ສາມ. ໂອ້ ງາມແທ້ຫວາທຸກຄົນ ເບິ່ງແມ. ລຳຕົ້ນໃຫຍ່ໆ ໃຫ້ແມ່ໝານກິນກໍໄດ້ຫວາ. ປາດ ວັນນີ້ບັກງາມ ແມ່ຖ່າຍເຮົາກໍງາມຢູ່ແມ່. ແມ່ ປາດ ຈົນວ່າເຕັມເລີຍ. ນີ້ແຕ່ວ່າຍັງມີທາງນີ້ອີກໃດ໋ ບໍ່ແມ່ນວ່າຖ່າຍບ່ອນນີ້ລະເບິດສ່ຳນີ້ໃດ໋ ມີທາງນີ້ອີກ. ມັນບໍ່ແມ່ນໝາກອຶທຳມະດາແລ້ວ. ປາດ ວັນນີ້ນະ ພຸ້ນ ຕໍ່ ພິລຶກ ນີ້ ທຸກຄົນ ເກັບພາບໃຫ້ແມ່ກ່ອນເດີ. ງາມແທ້. ນີ້ ແມ່ຈັບກໍໄດ້ບໍ່ ຍອດມັນນີ້ຕິ ອໍ ແມ່ ລູກຖ່າຍໃຫ້ລະໂຕນັ້ນນະ ເບິ່ງແມ່ ອຸ້ຍ ມາເດີ ມາຊື້ຍອດໝາກອຶຊ່ວຍແມ່ນ້ອງກຸກກິກ ນ້ອງກຸກກິກບໍ່ຮູ້ເພິ່ນຂາຍແນວໃດໝາກອຶ ເພິ່ນຂາຍແນວໃດ 50,000 ໂອ້ ມາ ອີສາຣາບຸ ໜຶ່ງ ສອງ ສາມ ປ້າ ເບິ່ງຍອດນີ້ແມ່ນບໍ່ໄດ້ເນົ່າເດ້ນີ້ ຂີ້ຕົມຕິດມັນ ຝົນຕົກຖືກ ເຮັດວຽກພໍດີ ແມ່ ອັນນີ້ມັນເຄືອຜັກອັນເດີ ຫຍ້າບໍ່ ຫຼືວ່າຜັກອັນນີ້ ກົກອັນເດີ ອ້າວ ແມ່ນຫວາ ໂອ້ ໂອ້ ທາງພີ້ແຮງບັກງາມ ລ້ຽວໄປນີ້ ທຸກຄົນ ງາມແທ້ ເບິ່ງແມ່ ຜັກເບິດໄດ໋ນີ້ທຸກຄົນ ອ້າຍ ເມື່ອຍເວີຍ ທຸກຄົນວ່າງາມບໍ່? ຢູ່ຕິດນ້ຳຊານເລີຍເດ້ທຸກຄົນ ແຕ່ວ່ານ້ຳຊານງາມ ຍາມນີ້ບໍ່ງາມ ເພາະວ່າມັນຂຸ່ນ ນ້ຳຝົນຫາກະຕົກລົງເຊີນີ້ ແລ້ວກະຕິດກັບເທິງພູອີກໄດ໋ ສວນນ້ອງກຸກກິກນີ້ນາ ໃຜມາ ໃຜຢາກກິນກະມາລັກເອົາເດີ ຊິຈັບໃຫ້ ສົ່ງໃຫ້ຕຳຫຼວດເດີ. ທາງນີ້ບໍ່ໄດ້ປູກຫຍັງລະ ທາງນີ້ນະ ໜ້າຈະເຄື່ອງເບິດ ແມ່ເລີຍບໍ່ໄດ້ປູກ ຫຼືວ່າແມ່ເມື່ອຍຫວາ ໜ້າຈະໄດ້ຫຼາຍລະ ເພິ່ນໜ້າຈະບໍ່ປູກມັ້ງ. ນີ້ຕິດກັບສວນຢາງອີກ. ໂອ້ ເມື່ອຍໃຈເຫຼືອເກີນ. ນ້ອງກະຊິໄດ້ໄປແປງຢາງ ເຮັດວຽກເຮັດງານນະຈ້າ. ເຄສໂທລະສັບງາມໆ ຊິໄດ້ປ່ຽນອີກລະ ເຄສໂທລະສັບນີ້ ມັນເກົ່າແລ້ວຄ່ະ ມັນຕ້ອງປ່ຽນຕະຫຼອດ ເພາະວ່າເຮົາບໍ່ໄດ້ຊື້ຂອງແທ້ນະ ເຮົາຊື້ເຄື່ອງບໍ່ຮອດແສນນະ. ໂອ້ ມີນ້ອງຫອຍທາກດ້ວຍ. ນີ້ ວິຊາລາປຸ ຕົວມັນທາກຈັບຕີນ ນ້ອງຫອຍທາກນະຄະ. ນີ້ກໍຄືນ້ອງຫອຍທາກ ນີ້ກໍຄືນ້ອງຢາງພາລາຂຶ້ນມາໃໝ່. ໂອ້ ເອົາກ້ອງເບີ ກ້ອງເບີ. ອັນນີ້ລະແມ່ນໄມ້ໄຜ່ທີ່ແມ່ຍັງບໍ່ທັນໄດ້ໄປສອນ. ແມ່ເດືອນເດີ ແມ່ຊິໄປສອນມານີ້ເບາະ. ເດືອນ 6 ເລີ່ມປູກໄມ້ໄຜ່ທຸກຄົນແລ້ວນີ້. ໜໍ່ໄລ່ ໜໍ່ໄລ່ແນວໃດວະ ເປັນຄົນຫຼາຍໆຫັ້ນຫວາ? ໄປຂຸດເອົາເບ້ຍນ້ອຍຫັ້ນ. ຊິໄດ້ທຳການເຮັດວຽກແລ້ວບາດນີ້ ແດດເລີ່ມອອກແລ້ວທຸກຄົນ. ມື້ຄືນນີ້ຝົນບໍ່ໄດ້ຕົກເນາະແມ່ເນາະ ຕົກແຕ່ມື້ວານນີ້ເນາະ. ມື້ວານນີ້ຝົນຕົກທຸກຄົນ. ເຫັນເທີພູບໍ່? ເທີພູງາມບໍ່ທຸກຄົນວ່ານະ? ນີ້ ເມກເຕັມໆ ນີ້ ມີໝອກ ຍາມເຊົ້າແຮງງາມງາມ ຍາມທີ່ອັນຕາເວັນຕົກຫັ້ນນະ ເອີຍ ຕາເວັນກຳລັງຂຶ້ນ. ບັກໂດມັນນອນຢູ່ກໍຂີ້ຊາຍສູງໆຫັ້ນແຫຼະເນາະແມ່ເນາະ ໄປຖ່າຍຮູບເອົາມັນ. ງາມບໍ່ທຸກຄົນ? ເຢັນອີກໄດ໋ເນາະແມ່ເນາະ ເຢັນໆໜຶ່ງຢູ່ນີ້ນະ. ຕູບນ້ອຍອີ່ແມ່ກະຮ້າງແລ້ວເນາະ ເພາະວ່າຍາມຝົນລະ ບໍ່ໄດ້ມານອນລະ. ບໍ່ມີແຜນວ່າຊິປູກອີ່ຫຍັງໃສ່ເລີຍ. ງາມໆ ຖ້າຕອນນັ້ນ ຕອນທີ່ໄຟບໍ່ໄໝ້ປ່າຫັ້ນ ແຮ່ງຄືຊິງາມກວ່ານີ້ເນາະແມ່ເນາະ. ຂະໜາດໄຟໄໝ້ປ່າຍັງງາມຂະໜາດນີ້ທຸກຄົນ. ໄຟໄໝ້ປ່າຫວ່າງ 3 ປີຫຼັງນີ້ບໍ 2-3 ປີຫຼັງເນາະແມ່ເນາະ. 3 ປີຫຼັງນີ້ແຫຼະທຸກຄົນ ຊ່ວງທີ່ເປີດຄລິບໃໝ່ໆນີ້ມັ້ງ. ຈຸດທີ່ມັນເລີ່ມໄໝ້ຫັ້ນແມ່ນທາງນັ້ນ ແລ້ວມັນກະຟູບມາ ແລ້ວກະທາງນັ້ນກະຈູດມາ ຟູບ ນັ້ນກະຈູດມາ. ຕອນນັ້ນຢູ່ແຂວງໄຊສົມບູນນີ້ດຳປິກເລີຍທຸກຄົນ ດ້ານໃດກະຈູດປ່າ ດ້ານໃດກະຈູດປ່າເບິດ. ຈັກແມ່ນເພິ່ນຈູດເນາະ ຈູດແລ້ວໄໝ້ຕົວເອງຊ້ຳ ເພິ່ນກະຕາຢ້ານ. ມີຂີ້ຫີນໄດ້ຢູ່ເທິງພູນະ. ຕອນນັ້ນກິກໄປນອນແຖວນີ້ແຫຼະ ຂອງຜາ ຂອງພູແຖວນີ້ນະ ໄປນອນປະມານຍາມ ຊ່ວງປະມານຍາມນີ້ມັ້ງ ທີ່ມັນມີໝອກ ຍາມໜາວເນາະແມ່ເນາະ ມີໝອກເນາະແມ່ເນາະ. ໄປນອນຍາມໜາວທຸກຄົນ ນອນຢູ່ເທິງພູພຸ້ນ ຕອນໄອ້ໂຕ້ຍຍັງບໍ່ໄດ້ເປັນເຂີຍ ຢູ່ບ້ານເຮົາ ປະມານນີ້ແຫຼະ. ເອົາ ຢູ່ຫັ້ນ ແມ່ຢູ່ຫັ້ນເຂົາເຮັດເຕົາຖ່ານເດ້ຫວາແມ່? ຄອກໄກ່ເນາະ ເຮືອນຫວາ? ໂອ້ ດ້ານນັ້ນເຂົາມີເຮືອນ ໂອ້ ດ້ານນັ້ນມີເຮືອນມີຊານອີກນະເນາະ ແມ່ນຫວາ? ສີ່ຫ້າຫຼັງ ໂອ້ ຫຼັງຄາເດ້ ແມ່ນແທ້ ເຮືອນແທ້ທຸກຄົນ ມີຄົນຢູ່ດ້ານນັ້ນເດ້ທຸກຄົນ. ເຂົາເຮັດໃດຢູ່ຫັ້ນ ເຂົາປູກຢາງຫັ້ນຫວາ? ສະບາຍເອີຍ ໄປ ກິກເຮັດວຽກກ່ອນມື້ນີ້ນະທຸກຄົນ. ເມື່ອຍແລ້ວຈຶ່ງຖ່າຍຕໍ່ທຸກຄົນ ໄປເຮັດວຽກກ່ອນ. ນີ້ທຸກຄົນ ຕອນນີ້ກິກເຮັດວຽກແລ້ວແລ້ວ ແລ້ວກະກຳລັງຊິກັບແລ້ວບັດນີ້. ເກັບເສື້ອຂອງ ເພາະວ່າເສື້ອຢາງແຖວຂ້າງໃນປຽກເປື້ອນ ເພາະມັນເປັນຂີ້ຢາງລະ. ລວມໆກໍຄືບໍ່ຄ່ອຍອອກດີປານໃດເດືອນນີ້ນະເນາະແມ່ເນາະ. ງວດນີ້ຢາງບໍ່ຄ່ອຍອອກດີປານໃດ ເພາະວ່າເປັນນຳຝົນຕົກແດ່ ບໍ່ໄດ້ສີດແດ່ ແລ້ວກະສົງການຫັ້ນແຫຼະ ສົງການພາໃຫ້ເຮົາຫຼຸບທຶນ. ເບິ່ງເດີ ເຮົາເດືອນນີ້ບໍ່ຄ່ອຍໄດ້ຢາງເລີຍ ເພາະວ່າ ງວດແລ້ວນີ້ເຮົາກະຫຼິ້ນບຸນບ້ານເນາະແມ່ເນາະ. ງວດແລ້ວນີ້ຫຼິ້ນບຸນບ້ານ ງວດນີ້ຫັ້ນລະຫຼິ້ນສົງການ ງວດນີ້ນະ. ຄືຊິແມ່ນຫວ່າງເດືອນ 5 ພຸ້ນແຫຼະ ຈຶ່ງຊິໄດ້ເຕັມທີ່ ເພາະວ່າທິດໜ້າ ບໍ່ທິດໜ້າກະທິດເນີນີ້ ແມ່ກະຊິອອກເດີນທາງອີກລະ. ແມ່ຊິໄປງານແຕ່ງຫຼານຊາຍເພິ່ນຢູ່ຫຼັກ 20 ພຸ້ນ. ໂອບາຣີບີບາ ໄປຫຼັກ 20 ໄປຫຼັກ 20 20 20 ເພິ່ນຊິວ່າກໍໄປຫຼັກ 20 ເມືອງຄຳເກີດບໍ່ແມ່ ແຂວງບໍລິຄຳໄຊຕົວະເນາະ. ໄກບໍ່ວ່າຫຼັກ 20 ນີ້ຮະ? ອັນນັ້ນເນາະ ຂີ່ໄປສາມແຍກອັນນັ້ນຫັ້ນ ລະກະໂຄ້ງເຂົ້າໄປໃນຫັ້ນເລິກເຕີບເນາະແມ່ເນາະ. ລະກະຮອດ ຄັກເລີຍ ຈັກຍອດທຸກຄົນເອີຍ. ນີ້ ໂອ້ ຍຸງຫຼາຍແທ້ຫຼາຍວ່າ ໝຸດໝິດຂະໜາດ ຖ້າມັນກັດກຸກກິກນີ້ ກຸກກິກຂີ້ຕົກນ້ຳສົ້ມເລີຍ. ວ້າວ ງາມເວີຍວິວ ຂຽວຈຽນເຮືອນເລີຍ. ທ້ອງຟ້າກະງາມໆ ຂີ່ຍົນຍາມນີ້ງາມສຸດເບາະ ເປັນຟ້າເລີຍລະ. ຂີ່ມື້ນັ້ນຫວາ ຂີ່ມື້ນັ້ນຫັ້ນເປັນສີເສື້ອເບິດເລີຍ ເທິງໆ ຫັ້ນນະ. ມື້ນັ້ນມັນເຊົ້າຕິບໍ່ເນາະ ເປັນຄື້ນສີເສື້ອເບິດເລີຍ. ແລ້ວກະຢາກຂີ່ຍາມແລງ ແຕ່ແລ້ວລົງມາບໍ່ເຫັນອັນໃດເລີຍນະ ຄືແຜນທີ່ໂລກນີ້ແຫຼະ ບໍ່ເຫັນອັນໃດເລີຍ ນອກຈາກມັນລົງ ທົ່ງນາກໍບໍ່ເຫັນ ນອກຈາກມັນລົງອ່າວຕ່ຳໆ ຫັ້ນນະ ແລ້ວຈຶ່ງຄ່ອຍເຫັນລົດຄັນນ້ອຍໆ ນ້ອຍໆ ລົດນະ ຄັນນ້ອຍໆ ຊະ. ໄປທຸກຄົນ ມື້ນີ້ຊິພາທຸກຄົນມາຫຼິ້ນສວນແມ່ຈຳປີຢູ່ທີ່ສວນຢາງເນາະທຸກຄົນເນາະ. ເອົາ ລົດຫຼາຍຄົນ ມາຫຼິ້ນຢູ່ສວນແມ່ຈຳປີ ກໍຄືມາເບິ່ງຜັກເບິ່ງໝີ່ເນາະທຸກຄົນເນາະ. ຄລິບນີ້ກຸກກິກກະຊິໄດ້ໄປກ່ອນ ພີ່ໆ FC ເຈີກັນໃນຄລິບວິດີໂອໜ້າເດີ. ອັນນີ້ສວນຢາງເຂົາເຈົ້າທຸກຄົນ ບາຍບາຍ.